ມາກາບສຸກສະບາຍດີເນາະທຸກຄົນ ມື້ນີ້ແມ່ປ້າຊິມາເຮັດນ້ຳເຂົ້າປຸ້ນເນາະພີ່ນ້ອງ ເພາະວ່າເປັນບຸນບ້ານສາວພອນເດີພີ່ນ້ອງເດ້ ສາວພອນລາວກໍຊິຕຽມເຮັດຕົ້ນພີ່ນ້ອງ ແມ່ປ້າກໍຊິຕຽມເຮັດນ້ຳເຂົ້າປຸ້ນພີ່ນ້ອງ ມາເບິ່ງນຳກັນພີ່ນ້ອງ ຊິເຮັດນ້ຳເຂົ້າປຸ້ນໄກ່ເດີທຸກຄົນ ມື້ນີ້ ອ່ະ ນີ້ມັນຕົກລົງ ນີ້ ນີ້ມັນຕົກລົງ ແຕ່ມັນບໍ່ກິນນະ ບັດນີ້ຊິຫັນລະບໍ່ໄດ້ບໍ່ສາວພອນ? ບໍ່ໄດ້ ມັນບໍ່ກິນ ນີ້ພີ່ນ້ອງ ແມ່ປ້າກໍຊິມາຕຽມຄົວໄກ່ເຮັດກິນພີ່ນ້ອງ ເພິ່ນໃຫ້ແມ່ປ້າເຮັດນ້ຳເຂົ້າປຸ້ນຫັ້ນລະ ແມ່ປ້າກໍຊິມາຕຽມເຮັດນ້ຳເຂົ້າປຸ້ນເນາະທຸກຄົນ ນີ້ກໍຄືເຂົ້າປຸ້ນທີ່ຊື້ຕຽມພີ່ນ້ອງ ໄປຊື້ໃໝ່ຢູ່ດົງເຫັນ ສາວພອນລະໜີບກໍລະເພີບໍ່ໄດ້ ແຖວນີ້ບໍ່ຢືມເຂົາບໍ່ໄດ້ບໍ່ເຮີຍ ມັນບໍ່ໄດ້ແຫຼະ ໄປເຮີເຂົາແປງໃໝ່ ມັນຄືເຂົາແປງເປັນ. ມາທຸກຄົນ ແມ່ປ້າເຮັດແລ້ວແລ້ວເດີພີ່ນ້ອງ ນ້ຳເຂົ້າປຸ້ນພີ່ນ້ອງ ແຕ່ວ່າແມ່ປ້າກໍຊິຖ່າຍໃຫ້ເຫັນໄປຕາມຂັ້ນຕອນນ້ອຍໆເນາະພີ່ນ້ອງ ມາມື້ນີ້ແມ່ປ້າມາເຮືອນສາວພອນບ້ານອາຈານເດີທຸກຄົນ ນີ້ໆໆ ນ້ຳເຂົ້າປຸ້ນເປັນຕາໜ້າກິນບໍ່ພີ່ນ້ອງ ປາດໂທ້ ເຮັດນ້ຳເຂົ້າປຸ້ນໄກ່ເດີພີ່ນ້ອງ ໃສ່ກະທິຂຽວສົດໆ ໂອ້ຍ ໂທ້ ຊິໄດ້ໄຂ່ມັນນະ ຢູ່ນີ້ແຫຼະ ໄຂ່ກໍຢູ່ໃນໝໍ້ແຫຼະ ນາຍ ອັນນີ້ເດ້ ເອົາແຫຼະນີ້ນະ ໂພ້ ເອົາມາພີ້ໄຂ່ມັນ ຊິກິນ ແມ່ປ້າຫາຈານກ່ອນ ຊິມາ ມື້ນີ້ແມ່ປ້າມາເຮືອນເຈ້ພອນຢູ່ບ້ານອາຈານເດີທຸກຄົນ ນີ້ເດ້ ເຈ້ພອນກະ ນ້ອງໃບເຂົ້າກະບ່າວແມັກບໍ່ໄດ້ມານຳເດີພີ່ນ້ອງ ເພາະວ່າອີ່ປ້າກັບສາວພອນ ຢາກມາຢູ່ ຊິພາກັນມາໂມງບຸນນີ້ແຫຼະ ລົງໄປແລ້ວພີ່ນ້ອງ ແມ່ປ້າຖ່າຍໜ້ອຍໜຶ່ງ ເພາະວ່າມັນມີສຽງເພງເນາະ ແມ່ປ້າກໍເລີຍຖ່າຍບໍ່ໄດ້ເນາະທຸກຄົນ ນີ້ ແມ່ປ້າມາເຮັດນ້ຳເຂົ້າປຸ້ນເດີພີ່ນ້ອງ ມາກິນນ້ຳເຂົ້າປຸ້ນນຳກັນ ເຈ້ພອນເດີພີ່ນ້ອງ ຊື້ມານະ ເປັນຕາໜ້າກິນອີ່ຫຼີພີ່ນ້ອງ ໃສ່ໃບຂີ້ຫູດ ໃສ່ຫົວຂ່າ ໂອ້ ຄົບຊຸດຫັ້ນແຫຼະພີ່ນ້ອງ ຈັກນຳລາວເດ້ ແລ້ວແລ້ວພີ່ນ້ອງ ແລ້ວແລ້ວເດີຄ່ະ ນ້ຳເຂົ້າປຸ້ນແມ່ປ້າພີ່ນ້ອງ ດຽວປ້າຊິມາຖ່າຍ ຄິດວ່າເຈ້ຫວາຍກັບເຈ້ວົງຊິມາພີ່ນ້ອງ ແມ່ປ້າກໍຕຽມເຮັດນ້ຳເຂົ້າປຸ້ນກັບສາວພອນພີ່ນ້ອງ ເພິ່ນວ່າເພິ່ນຊິມາຫຼິ້ນ ມາເບິ່ງດູ ຫາອັນໂທລະສັບ ເຮົາເອົາມາເບິ່ງດູຫາ ຊິລອງ ເບິ່ງ ມາທຸກຄົນ ແມ່ປ້າກໍຊິຍ່າງໄກ່ເດີພີ່ນ້ອງ ໄປບຸນນະນະ ໃຫ້ໃບເຂົ້າແມ່ປ້າ ໃບເຂົ້າບໍ່ໄດ້ມາ ແຕ່ແມ່ປ້າກໍເຮັດຍ່າງໄວ້ພີ່ນ້ອງ ເອົາມາໃຫ້ອີ່ລຸງປ້ອນພີ່ນ້ອງ ບໍ່ມີຜູ້ບ່າວບໍ່ຢູ່ບ້ານນ້ອງ ບໍ່ມາກໍຄິດຮອດຫຼານຢູ່ເດີພີ່ນ້ອງ ນີ້ອີ່ປ້າເຮັດໃຫ້ນີ້ ຜູ້ບ່າວຫຼາຍຢູ່ດອກຢູ່ບ້ານນ້ອງ ອັນຜູ້ ມາພີ່ນ້ອງ ແມ່ປ້າກັບສາວພອນກໍຊິຕຽມໄປແຫ່ເນາະທຸກຄົນ ນີ້ກໍຄືເຮືອນບ້ານອາຈານສາວພອນເດີພີ່ນ້ອງ ນີ້ອີ່ປ້າກັບສາວພອນກໍຕຽມພ້ອມພີ່ນ້ອງ ນີ້ອີ່ປ້າກໍຂັນສີ ນີ້ເຈ້ພອນຂັນສີຂາວ ອີ່ປ້າຂັນສີເງິນເນາະພີ່ນ້ອງ ກໍຊິພາກັນໄປຕຽມ ອັນນະ ໂຮງຮຽນບ້ານອາຈານເດີພີ່ ມ່ວນຫຼາຍເດີທຸກຄົນ ຄົນຫຼາຍຂະໜາດພີ່ນ້ອງ ປີກາຍນີ້ແມ່ປ້າກໍມາ ມາປີນີ້ຄົນຫຼາຍກວ່າປີກາຍເດີທຸກຄົນເດີ ຄົນຫຼາຍໆພຸ້ນນະ ມ່ວນຂະໜາດພີ່ນ້ອງເອີຍ. ຄົນຫຼາຍໆພີ່ນ້ອງ ເຈົ້າແຫ່ປະມານສາມຮອບເດີທຸກຄົນ ແຫ່ອ້ອມວັດປະມານສາມຮອບພີ່ນ້ອງ ຜູ້ໃຫຍ່ຜູ້ນ້ອຍຫຼາຍໆພີ່ນ້ອງ ມ່ວນໆໆ. ມາກັບແມ່ປ້າກັບສາວພອນສອງຄົນເດີພີ່ນ້ອງ ແມ່ປ້າກໍຊິລົງຂັນປະມານນີ້ເນາະທຸກຄົນ ມ່ວນຫຼາຍພີ່ນ້ອງ ຄົນກໍຫຼາຍໆ ປ້າເວົ້າແລ້ວກໍເວົ້າອີກ ເປັນເຈ້ພອນກໍມາກັບເຈ້ພອນເດີຈ້າ. ມາທຸກຄົນ ຫຼັງຈາກວຽນຮອບສາມຮອບແລ້ວພີ່ນ້ອງ ເພິ່ນຊິມີເວທີ ພິທີເນາະພີ່ນ້ອງ ເວົ້າຄືບ້ານໆກໍຄືພິທີພີ່ນ້ອງ ຊິມາໄຫວ້ພະທາດນີ້ເດ້ພີ່ນ້ອງ ພະທາດເພິ່ນມີທຸກປີເດີພີ່ນ້ອງ ແມ່ປ້າກໍມາກັບສາວພອນຄືເກົ່າຫັ້ນແຫຼະພີ່ນ້ອງ ໄປຢູ່ຮົ່ມໄປສາວພອນໄປ ເພິ່ນກໍຊິມາໄຫວ້ພະທາດເນາະທຸກຄົນເນາະ ໄປກໍໄປກັບສາວພອນພີ່ນ້ອງ. ຫຼາຍໆຄົນກໍຊິພາກັນມານັ່ງໄຫວ້ເນາະພີ່ນ້ອງ ເຈົ້າ ນ້ອງແຄມແມ່ໃຫຍ່ ໂຄມຢູ່ໃສ? ນີ້ ທຸກຄົນຫຼາຍໆຄົນກໍຊິມານັ່ງໂຮມເດີພີ່ນ້ອງເດີ. ພີ່ນ້ອງ ງານທາດສີກາເນາະພີ່ນ້ອງ. ແມ່ປ້າມາ 2 ປີແລ້ວພີ່ນ້ອງ ຫຼັງຈາກແຫ່ຫົດແລ້ວ ເພິ່ນກໍຊິມາມີພິທີເນາະທຸກຄົນ. ທຸກຄົນເນາະພີ່ນ້ອງ ທີ່ລົງມາວັດນີ້ຊິມານັ່ງກາບເນາະພີ່ນ້ອງ ກາບພະທາດເດີທຸກຄົນ. ນີ້ແມ່ສາວພອນພີ່ນ້ອງ ສາວພອນ ຕາກໍມາພີ່ນ້ອງ ຕາກໍມານີ້ ມາໄຫວ້ນຳສາວພອນພີ່ນ້ອງ. ໃສ່ທຽນ ໃສ່ທຽນບໍ່ແມ່ໃຫຍ່? ເນາະພີ່ນ້ອງ ພິທີບ້ານເພິ່ນພີ່ນ້ອງ ແມ່ປ້າກໍໄດ້ມາ 2 ປີ. ຄົນຫຼາຍໆເດີທຸກຄົນ.